ມື້ນີ້ພາທຸກຄົນມາຍ່າງເບິ່ງນາ ມາອັບເດດໃຫ້ເບິ່ງເນາະວ່າເຮັດຫຍັງໄປຮອດໃສແລ້ວ. ອັນນີ້ກໍຄືຂຸດຄອງອ້ອມປ່າເລີຍ. ຕອນທຳອິດກໍບໍ່ຄິດວ່າຊິໄດ້ຂຸດຄອງ ວ່າຊິຂຸດແຕ່ໜອງສະ ເພາະວ່າເພິ່ນຊິເອົາດິນໄປເຮັດທາງ ເພິ່ນລວມເງິນການເຮັດທາງມານາ ແຕ່ວ່າດິນທີ່ເອົາໄປເຮັດທາງນະ ມັນໃຊ້ໄດ້ແຕ່ປະມານ 2 ແມັດ ເພາະວ່າຂຸດລົງໄປອີກມັນຊິເປັນແບບດິນໜຽວໆ ແລ້ວມັນບໍ່ໄດ້ ຢ້ານມັນບໍ່ພໍເນາະ ກໍເລີຍໃຫ້ເພິ່ນຂຸດຄອງແບບນີ້ໄປໃຫ້ເລີຍ. ຂຸດຄອງສ່ຳນີ້ເບິດຢູ່ 2 ລ້ານ 7 ແສນ ແຕ່ທີ່ຈິງແລ້ວມັນແພງກວ່ານີ້ເດີທຸກຄົນ ຖ້າບໍ່ໄດ້ໃຫ້ເພິ່ນເອົາດິນໄປນະ ຊິໄດ້ເຮັດໄວ້ໃຫ້ຄອບຄົວນີ້ແຫຼະ ເພາະວ່າເຮົານະ ໃນອະນາຄົດນະ ຄິດວ່າຊິໄດ້ຢູ່ໄທພຸ້ນແຫຼະ ເພາະວ່າລູກເຮົາເປັນຄົນໄທ ແລ້ວກໍຊິໄດ້ຮຽນໜັງສືຢູ່ໄທ ແມ່ນຢູ່ລາວອີກຈັກໜ້ອຍກໍຊິໄດ້ກັບໄທແລ້ວນີ້. ປູກຜົນລະໄມ້ໄວ້ ໝາກມ່ວງນີ້ ປູກຫຍັງກໍໄດ້ກິນອັນນັ້ນເນາະ. ອັນນີ້ໝາກມ່ວງແກ້ມແດງບໍ່ນີ້ ໜ່ວຍບັກໃຫຍ່ໜຶ່ງເນາະ. ແລ້ວກໍຍັງມີປູກຕົ້ນຢາງນາໄວ້ເນາະທຸກຄົນ ແຕ່ວ່າຕົ້ນມັນຍັງນ້ອຍຢູ່ ປູກໄປ 10 ຕົ້ນ ຈັກຊິລອດຈັກຕົ້ນບຸ. ອັນນີ້ກໍຄືມື້ໃໝ່ຕື່ນມາແລ້ວເດີ ເຮົາກໍຊິໄດ້ມາຫາໜໍ່ໄມ້. ໜໍ່ໄມ້ນີ້ກໍຫາຕະຫຼອດ ປົງຕະຫຼອດເນາະ ແຕ່ວ່າອັນນີ້ຄືງົວກັດ ບໍ່ຮູ້ຊິຫາໄດ້ເທົ່າໃດນີ້ ງົວມາກິນເບິດທຸກຄົນແມ. ບໍ່ໄດ້ຢູ່ເຝົ້າມື້ໜຶ່ງນະ ແລ້ວກະບໍ່ໄດ້ຫາແຕ່ໜໍ່ໄມ້ແລ້ວເນາະ ມີຜັກຫຍັງກະເກັບເອົາໂລດນີ້. ອັນນີ້ຜັກຕິວເອົາໄປໃສ່ຕົ້ມປານີ້ແຊບຂະໜາດ. ມື້ໃດວ່າງໆ ເຮົາກະຊິເຂົ້າມານານີ້ແຫຼະ ມາເຮັດນັ້ນເຮັດນີ້ ມາລັອກບອກແປັກ. ຕັ້ງໃຈໄວ້ວ່າກ່ອນກັບໄປຢູ່ໄທຖາວອນນີ້ ຕ້ອງເຮັດຫຍັງໃຫ້ລຽບຮ້ອຍ ປູກຕົ້ນຢາງ ແລ້ວກະຈັດການລະບົບໄຟລະບົບນ້ຳໃຫ້ລຽບຮ້ອຍເນາະ. ແລ້ວກະຄັນມີເງິນກະຊິປຸກຖຽງນາໃຫ້ພໍ່ກັບແມ່ໃໝ່ ເພາະວ່າຖຽງຫັ້ນນະ ເຄີຍມານອນແລ້ວເວລາຝົນຕົກຟ້າລົມແຮງໆນະທຸກຄົນ ຖຽງມີໂຍກເນາະ ຢ້ານມັນຫັກແດ່. ແຕ່ປີນີ້ກະເງິນກະຄືວ່າຫາຍາກ ເປັນຫຍັງກະແພງເບິດ. ໄປຕະຫຼາດເງິນ 1000 ບາດ 2000 ບາດນີ້ຫາຍກ້ຽງພາຍໃນພິບຕາ. ດຽວນີ້ຢູ່ບ້ານເຮົານີ້ກະຈຳເປັນຕ້ອງໃຊ້ເງິນຄືກັນ ເພາະວ່າເວລາຊິເຮັດນັ້ນຊິເຮັດນີ້ ມັນກະຕ້ອງມີການລົງທຶນ. ພຽງແຕ່ວ່າຢູ່ບ້ານນອກມັນຍັງຫາກິນເອງຕາມທຳມະຊາດໄດ້ ຄັນວ່າຢູ່ໃນເມືອງນີ້ຊື້ກິນຢ່າງດຽວ. ເດ້ ມາເຈາະເບິ່ງໝາກມ່ວງອີກແລ້ວເນາະທຸກຄົນ ມີຫຼາຍຊະນິດ. ປູກຕົ້ນໝາກເງາະ ປູກຫຍັງຫຼາຍໆຢ່າງນະທຸກຄົນ ມັນກະຕາຍເບິດແມ. ວ່າຊິຊື້ມາປູກແຊມໃສ່ຢູ່ເນາະ ເພາະວ່າຢາກມີສວນຜົນລະໄມ້ ຢາກມີສວນປະສົມປະສານ ແຕ່ວ່າກໍບໍ່ໄດ້ເຮັດຫຼາຍດອກ ເຮັດພໍໄດ້ກິນເນາະ ແລ້ວກໍປູກສວນຢາງໃສ່ນຳ. ຢູ່ໄຮ່ຢູ່ນາແບບນີ້ກໍຢາກໃຫ້ມີຄົບທຸກຢ່າງ ຈັ່ງໃດກໍຢ່າເນາະ ເຮັດໄວ້ເພື່ອອະນາຄົດແດ່ ເພາະວ່າແມ່ນຫຍັງມັນກໍບໍ່ແນ່.